ຕຳຫຼວດຂອງໄທໄດ້ເລັ່ງຕິດຕາມຊາວ ສປປ ລາວ ຈຳນວນສອງຄົນ ຫຼັງຈາກກໍ່ເຫດປຸ້ນຮ້ານຄຳທີ່ປະເທດໄທ ມູນຄ່າຄວາມເສຍຫາຍນັບ 13 ລ້ານບາດ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືເກີດຂຶ້ນຢູ່ປະເທດໄທ, ແຕ່ຄາດວ່າເປັນຄົນລາວທີ່ລົງມືກໍ່ເຫດ. ກໍຄືມີສອງໂຈນເຂົ້າໄປປຸ້ນຮ້ານຄຳແຫ່ງໜຶ່ງໃນຈັງຫວັດຊຽງລາຍເນາະ, ເຊິ່ງວ່າເຈົ້າໜ້າທີ່ຕິດຕາມຈາກເອກະສານ ແລະ ກະກ້ອງວົງຈອນປິດ ພົບວ່າເປັນຄົນລາວຈຳນວນສອງຄົນທີ່ຂ້າມໄປກໍ່ເຫດຢູ່ໃນປະເທດໄທ. ວັນທີ 4 ສິງຫາ 2026 ເກີດເຫດການປຸ້ນຮ້ານຄຳຢ່າງອຸກອາດ ໂດຍຄົນຮ້າຍເປັນເພດຊາຍຈຳນວນສອງຄົນ ໃຊ້ປືນສັ້ນຂະໜາດ 9 ມມ ບຸກເຂົ້າຊິງຊັບພາຍໃນຮ້ານຄຳແຫ່ງໜຶ່ງ ຢູ່ໃນສູນການຄ້າໂລຕັສ ສາຂາຊຽງຂອງ ອຳເພີຊຽງຂອງ ຈັງຫວັດຊຽງລາຍຂອງປະເທດໄທ ກ່ອນກວາດເອົາຄຳເຄື່ອງປະດັບໃສ່ກະເປົາເປ້ຈຳນວນສອງໃບ ແລະ ໄດ້ຫຼົບໜີອອກຈາກພື້ນທີ່ຢ່າງວ່ອງໄວ, ສ້າງຄວາມແຕກຕື່ນໃຫ້ກັບຜູ້ຄົນທີ່ວ່າຢູ່ພາຍໃນສູນການຄ້າທີ່ເກີດເຫດ. ຈາກການກວດສອບເບື້ອງຕົ້ນ ພົບວ່າຊັບສິນທີ່ຖືກຊິງໄປປະກອບມີສາຍຄໍຄຳນ້ຳໜັກລວມປະມານ 64 ບາດ ແລະ ສາຍແຂນທີ່ເປັນຄຳນ້ຳໜັກລວມແມ່ນ 120 ບາດ, ລວມນ້ຳໜັກຂອງຄຳຮູບປະພັນທັງໝົດແມ່ນ 184 ບາດ, ຄິດເປັນມູນຄ່າປະມານ 13,036,400 ບາດ. ຫຼັງເກີດເຫດ, ຕຳຫຼວດສະຖານີຕຳຫຼວດຊຽງຂອງໄດ້ຮ່ວມກັບຊຸດສືບສວນຕຳຫຼວດພູທອນຈັງຫວັດຊຽງລາຍ ໄດ້ເລັ່ງກວດສອບພາບຈາກກ້ອງວົງຈອນປິດ ແລະ ກະເສັ້ນທາງຫຼົບໜີ, ພົບວ່າ ຫຼັງກໍ່ເຫດ ຜູ້ຕ້ອງສົງໄສໄດ້ຂີ່ລົດຈັກໄປຍັງບໍລິເວນແຄມແມ່ນ້ຳຂອງ ກ່ອນທີ່ຈະຈອດລົດຖິ້ມໄວ້ຢູ່ທ່າເຮືອ. ເຈົ້າໜ້າທີ່ຈຶ່ງໄດ້ສັນນິຖານວ່າອາດໃຊ້ເຮືອເປັນພາຫະນະໃນການຫຼົບໜີຕາມລຳແມ່ນ້ຳຂອງ, ແຕ່ປະເດັນນີ້ຍັງຢູ່ໃນຂັ້ນຕອນຂອງການກວດສອບ. ຜູ້ກຳກັບການສະຖານີຕຳຫຼວດຊຽງຂອງເປີດເຜີຍວ່າ ຫຼັງເກີດເຫດໄດ້ລະດົມກຳລັງຕຳຫຼວດອອກຕິດຕາມຄົນຮ້າຍຢ່າງເຕັມທີ່, ພ້ອມປະສານກັບໜ່ວຍງານຄວາມໝັ້ນຄົງຂອງໄທ ແລະ ສປປ ລາວ ເພື່ອກວດສອບເສັ້ນທາງການຫຼົບໜີ ແລະ ລາຍງານສະຖານະການໃຫ້ຜູ້ບັງຄັບບັນຊາ ເພື່ອສັ່ງການໃຫ້ທຸກໜ່ວຍສະກັດກັ້ນ ແລະ ຕິດຕາມຈັບກຸມຜູ້ກໍ່ເຫດໃຫ້ໄດ້. ຜົນການກວດສອບລົດຈັກທີ່ໃຊ້ໃນການກໍ່ເຫດ ພົບວ່າເປັນລົດເຊົ່າຈາກຮ້ານແຫ່ງໜຶ່ງໃນພື້ນທີ່, ແຕ່ວ່າຜູ້ປະກອບການບໍ່ມີການເກັບເອກະສານຂອງຜູ້ເຊົ່າ ແລະ ກໍບໍ່ມີກ້ອງວົງຈອນປິດຢູ່ໜ້າຮ້ານນຳດ້ວຍ, ເຮັດໃຫ້ການສືບສວນຕິດຕາມເປັນໄປດ້ວຍຄວາມຫຍຸ້ງຍາກລຳບາກ. ພາບຈາກກ້ອງວົງຈອນປິດລະບຸວ່າ ເວລາ 15 ໂມງ 56 ນາທີ ຂອງຜູ້ຕ້ອງສົງໄສທັງສອງຄົນໄດ້ຂີ່ລົດຈັກເຂົ້າມາຈອດໃນລານຈອດລົດຂອງສູນການຄ້າ ໂດຍຍັງບໍ່ໄດ້ມີການປິດບັງໃບໜ້າ, ບໍ່ໄດ້ໃສ່ກັນນັອກ, ບໍ່ໄດ້ໃສ່ຜ້າປິດປາກ ແລະ ບໍ່ໄດ້ໃສ່ແວ່ນຕາ, ເຮັດໃຫ້ສາມາດເຫັນໃບໜ້າ ແລະ ກະຮູບປະພັນສັນຖານໄດ້ຄ່ອນຂ້າງຊັດເຈນ. ຕໍ່ມາໃນເວລາປະມານ 15 ໂມງ 59 ນາທີ, ທັງສອງໄດ້ສວມອຸປະກອນປົກປິດໃບໜ້າ ແລະ ຖືປືນເຂົ້າໄປກໍ່ເຫດ ແລະ ຫຼົບໜີອອກຈາກພື້ນທີ່ຢ່າງວ່ອງໄວ. ແນວທາງການສືບສວນລ່າສຸດລະບຸວ່າ ເຈົ້າໜ້າທີ່ເຊື່ອວ່າຜູ້ຕ້ອງສົງໄສທັງສອງຄົນມີແນວໂນ້ມທີ່ຈະເປັນຊາວ ສປປ ລາວ. ເຈົ້າໜ້າທີ່ພົບຂໍ້ມູນຈາກໜັງສືຜ່ານແດນ ກໍຄື Border Pass ຂອງຜູ້ຕ້ອງສົງໄສຄົນໜຶ່ງ ທີ່ຄາດວ່າໃສ່ຊື່ວ່າ ທ້າວຕິກ ແລະ ເດີນທາງເຂົ້າປະເທດໄທຜ່ານຊາຍແດນ ກໍຄືດ່ານຖາວອນ ອຳເພີຊຽງຂອງ ຢ່າງຖືກຕ້ອງຕາມກົດໝາຍ ກ່ອນທີ່ຈະເຊົ່າລົດຈັກໃນພື້ນທີ່. ສ່ວນຜູ້ຕ້ອງສົງໄສອີກໜຶ່ງຄົນ ຕຳຫຼວດຄາດວ່າອາດຈະມີການລັກລອບຂ້າມແມ່ນ້ຳຂອງ ເຂົ້າມາລໍຖ້າຢູ່ບໍລິເວນລານປາບຶກສີທອງ ຫຼືວ່າ ທ່າປາບູ ພ້ອມກັບອາວຸດປືນ ກ່ອນທີ່ຈະຮ່ວມກັນກໍ່ເຫດໃນທີ່ສຸດ. ຫຼັງຈາກລົງມືກໍ່ເຫດ, ຜູ້ຕ້ອງສົງໄສໄດ້ຂີ່ລົດຈັກກັບໄປທີ່ຈຸດບໍລິເວນລານປາບຶກສີທອງ, ຈອດຖິ້ມລົດເຊົ່າເອົາໄວ້ ກ່ອນທີ່ຈະລົງເຮືອທີ່ຕຽມໄວ້ເພື່ອຫຼົບໜີໄປ. ລ່າສຸດເຈົ້າໜ້າທີ່ຝ່າຍໄທໄດ້ປະສານກັບທາງການຂອງ ສປປ ລາວ ເພື່ອກວດສອບເສັ້ນທາງການຫຼົບໜີ. ເບື້ອງຕົ້ນຍັງບໍ່ພົບລາຍງານວ່າຜູ້ຕ້ອງສົງໄສໄດ້ຂຶ້ນຝັ່ງລາວຫຼືບໍ່, ຈຶ່ງຄາດວ່າອາດຈະໃຊ້ເຮືອຫຼົບໜີໄປຕາມລຳແມ່ນ້ຳຂອງ. ຢ່າງໃດກໍຕາມ, ຂໍ້ສັນນິຖານດັ່ງກ່າວກໍຍັງເປັນພຽງແນວທາງການສືບສວນ, ໂດຍເຈົ້າໜ້າທີ່ຍັງຄົງເກັບຫຼັກຖານເພີ່ມຕື່ມ. ອັນນີ້ກໍຄືເນື້ອໃນຂອງຂ່າວ, ຖືວ່າເປັນຂ່າວດັງທີ່ມາແຮງໃນໂຊຊຽວຂອງລາວ ແລະ ໄທໃນປັດຈຸບັນ, ເຊິ່ງທາງລາວເຮົາກໍນຳສະເໜີຂ່າວນີ້ເຊັ່ນດຽວກັນ, ໃນແຟນເພຈຂອງເຮົາກໍນຳສະເໜີເຊັ່ນດຽວກັນເນາະ. ຄືເປັນການກໍ່ເຫດທີ່ອຸກອາດໃນເວລາກາງເວັນ ແລ້ວກໍເປັນຈຸດທີ່ມັນມີຄົນໜາແໜ້ນ ເພາະວ່າມັນເປັນສູນການຄ້າເນາະ, ກໍຄືໂລຕັສ. ຈັ່ງໃດກໍຕາມ, ຂໍໃຫ້ຈັບຄົນຮ້າຍໄດ້ໄວໆ ເພາະວ່າມູນຄ່າຄວາມເສຍຫາຍຄ່ອນຂ້າງທີ່ຈະສູງເກີນ 13 ລ້ານບາດ, ຖືວ່າເປັນມູນຄ່າມະຫາສານສົມຄວນເນາະ. ຖ້າວ່າທາງໄທ ແລະ ກໍທາງລາວເຮັດວຽກຮ່ວມກັນ, ຄາດວ່າໜ້າຈະໃຊ້ເວລາບໍ່ນານ ໜ້າຈະຈັບໄດ້ເນາະ. ອັນນີ້ກໍຄືເປັນກຳລັງໃຈໃຫ້ທີມງານທຸກຄົນໃນການເຮັດວຽກເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍຄືສານປະຊາຊົນຂອງແຂວງວຽງຈັນໄດ້ຕັດສິນຈຳຄຸກຈຳເລີຍແປດຄົນໃນຄະດີເລື່ອງຂອງຄ້າຂາຍຢາເສບຕິດ. ໃນວັນທີ 31 ກໍລະກົດ ປີ 2026 ສານປະຊາຊົນຂອງແຂວງວຽງຈັນໄດ້ອອກຄຳສັ່ງຕັດສິນລົງໂທດຈຳເລີຍແປດຄົນ, ໃນນັ້ນມີເພດຍິງໜຶ່ງຄົນ ແລະ ກໍໃນຄະດີການຄ້າຂາຍຢາເສບຕິດດັ່ງຕໍ່ໄປນີ້. ຄົນທີໜຶ່ງກໍຄືທ້າວ ວາເຢງຫວ່າງ ອາຍຸ 45 ປີ, ເປັນປະຊາຊົນບ້ານໂພນຄຳເໜືອ, ເມືອງໂພນໂຮງ, ແຂວງວຽງຈັນ, ຖືກຈັບໃນວັນທີ 30 ມິຖຸນາ 2025 ພ້ອມກັບຂອງກາງເປັນຢາບ້າຈຳນວນ 25 ເມັດ, ສານຕັດສິນຈຳຄຸກ 5 ປີ ແລະ ກໍປັບໃໝ 10 ລ້ານກີບ. ແລະ ຄົນທີສອງກໍຄືທ້າວອາມິດ ອາຍຸ 41 ປີ ເປັນປະຊາຊົນບ້ານໂພນເງິນ ເມືອງຫີນເຫີບ ແຂວງວຽງຈັນ ຖືກຈັບໃນວັນທີ 25 ສິງຫາ 2025 ພ້ອມກັບຢາບ້າຈຳນວນ 54 ເມັດ ແລະ ກໍຕັດສິນຈຳຄຸກ 5 ປີ ແລະ ປັບໃໝອີກ 10 ລ້ານກີບ. ສ່ວນຄົນທີສາມກໍຄືທ້າວບຸນນຳ ອາຍຸ 25 ປີ ເປັນປະຊາຊົນບ້ານບວມພຸກ ເມືອງກາສີ ແຂວງວຽງຈັນ ຖືກຈັບໃນວັນທີ 5 ກັນຍາ 2025 ພ້ອມກັບຢາບ້າຈຳນວນ 3,240 ເມັດ, ສານຕັດສິນຈຳຄຸກ 15 ປີ ແລະ ປັບໃໝ 150 ລ້ານກີບ. ຄົນທີສີ່ແມ່ນທ້າວຄອກ ອາຍຸ 42 ປີ ເປັນປະຊາຊົນບ້ານໂພນສົມບູນ ເມືອງໂພນໂຮງ ແຂວງວຽງຈັນ ຖືກຈັບໃນວັນທີ 29 ກໍລະກົດ ປີ 2025 ພ້ອມຢາບ້າຈຳນວນ 612 ເມັດ, ສານຕັດສິນຈຳຄຸກ 7 ປີ ແລະ ປັບໃໝ 46 ລ້ານກີບ. ຄົນທີຫ້າກໍຄືທ້າວສຸກສັນ ອາຍຸ 24 ປີ ບ້ານສະກ້າ ເມືອງໂພນໂຮງ ແຂວງວຽງຈັນ ຖືກຈັບໃນວັນທີ 20 ມີນາ 2023 ພ້ອມກັບຢາບ້າຈຳນວນ 92 ເມັດ, ສານຕັດສິນຈຳຄຸກ 5 ປີ ແລະ ປັບໃໝ 10 ລ້ານກີບ. ຄົນທີຫົກກໍຄືທ້າວບຸນຊູ ອາຍຸ 33 ປີ ເປັນປະຊາຊົນບ້ານຫ້ວຍຫ້າງ ເມືອງສັງທອງ ນະຄອນຫຼວງວຽງຈັນ ຖືກຈັບໃນວັນທີ 23 ກໍລະກົດ ປີ 2025 ພ້ອມກັບຢາບ້າ 91 ເມັດ, ສານຕັດສິນຈຳຄຸກ 5 ປີ ແລະ ປັບໃໝ 10 ລ້ານກີບ. ຄົນທີເຈັດກໍຄືທ້າວຄຳສຸກ ອາຍຸ 37 ປີ ເປັນປະຊາຊົນບ້ານສວນມອນ ເມືອງຫີນເຫີບ ແຂວງວຽງຈັນ ຖືກຈັບໃນວັນທີ 9 ກັນຍາ 2025 ພ້ອມກັບຢາບ້າ 195 ເມັດ, ສານຕັດສິນຈຳຄຸກ 5 ປີ ແລະ ປັບໃໝ 10 ລ້ານກີບ. ແລະ ຄົນທີແປດ ຄົນສຸດທ້າຍກໍຄືນາງແຟງ ອາຍຸ 46 ປີ ເປັນປະຊາຊົນບ້ານນາເທບ ເມືອງໂພນໂຮງ ແຂວງວຽງຈັນ ຖືກຈັບໃນວັນທີ 30 ເມສາ 2025 ພ້ອມກັບຢາບ້າຈຳນວນ 371 ເມັດ, ສານຕັດສິນຈຳຄຸກ 6 ປີ ແລະ ປັບໃໝ 28 ລ້ານກີບ. ຄະດີທັງໝົດເປັນຄະດີຄ້າຂາຍຢາບ້າ ທີ່ສານປະຊາຊົນແຂວງວຽງຈັນໄດ້ຕັດສິນລົງໂທດຈຳຄຸກ ແລະ ປັບໃໝຕາມລະດັບຄວາມຜິດຂອງແຕ່ລະຈຳເລີຍ. ອັນນີ້ກໍຄືໃນຂອງຂ່າວເນາະ ກໍຄືຢາເສບຕິດໃນທຸກປະເພດເນາະ ບໍ່ຄວນເຂົ້າໄປຫຍຸ້ງກັບມັນ ເພາະວ່າສຸດທ້າຍແລ້ວມັນກໍບໍ່ໄດ້ໃຫ້ຜົນປະໂຫຍດຫຍັງ ນອກຈາກຄວາມເສຍຫາຍທີ່ເກີດຂຶ້ນ. ຕາມລາຍຊື່ດ້ານເທິງທີ່ອ່ານມາເນາະ ກໍຄືບາງຄົນນີ້ຢາບ້າບໍ່ພໍເທົ່າໃດເມັດ ແຕ່ວ່າເຮັດໃຫ້ເສຍອະນາຄົດ ເສຍເວລາໃນຊີວິດ ແລະ ກໍເສຍຊື່ສຽງວົງຕະກູນເນາະ ທີ່ວ່າເຂົ້າໄປຕິດຄຸກເນາະ. ບາດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຫ້ອງການຕຳຫຼວດ ຫຼືວ່າຫ້ອງການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ໄດ້ລົງແກ້ໄຂກຸ່ມຄົນຕອບແຊັດ ທີ່ວ່າສໍ້ໂກງທາງອອນລາຍຢູ່ສີ່ຈຸດໃນນະຄອນຫຼວງວຽງຈັນ ກໍຄືມີເມືອງສີສັດຕະນາກ ແລະ ເມືອງສີໂຄດຕະບອງ. ໃນວັນທີ 1 ສິງຫາ 2026 ສາມາດກັກໂຕເປົ້າໝາຍໄດ້ທັງໝົດແມ່ນ 35 ຄົນ ພ້ອມກັບຂອງກາງຫຼາຍລາຍການ ຄືຈຸດທີໜຶ່ງ ຢູ່ທີ່ເມືອງສີສັດຕະນາກ ນະຄອນຫຼວງວຽງຈັນ ບ້ານດອນນົກຂຸມ ຮ່ອມ 16 ແລະ ຮ່ອມ 17 ກໍຄືກັກໂຕເປົ້າໝາຍໄດ້ທັງໝົດແມ່ນ 25 ຄົນ ເປັນເພດຍິງສີ່ຄົນ, ຍຶດເຄື່ອງຂອງກາງ ມີຄອມພິວເຕີຕັ້ງໂຕະ 24 ໜ່ວຍ, ໂທລະສັບມືຖື 18 ເຄື່ອງ ແລະ ກະເຄື່ອງປຣິນເຕີຈຳນວນໜຶ່ງເຄື່ອງ, ເຄື່ອງບົດເຈ້ຍໜຶ່ງເຄື່ອງ ແລະ ກະໂຕະເຈັດໜ່ວຍ, ຕັ່ງ 15 ໜ່ວຍ. ມາຕໍ່ທີ່ຈຸດທີສອງ ກໍຄືຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຢູ່ເຂດບ້ານຈຳປາ ແລະ ຢູ່ອາພາດເມັນແຫ່ງໜຶ່ງ, ສູນການຄ້າຕະຫຼາດຊັງຈຽງ ບ້ານວັດໄຕນ້ອຍທົ່ງ ສາມາດກັກຕົວເປົ້າໝາຍທັງໝົດແມ່ນ 10 ຄົນ ເປັນສັນຊາດຈີນ ແລະ ສັນຊາດໄຕ້ຫວັນ ແລະ ກະຍຶດເຄື່ອງຂອງກາງປະກອບມີ ໂທລະສັບມືຖື 176 ເຄື່ອງ, ຕັ່ງຈຳນວນ 21 ໜ່ວຍ, ໂຕະແມ່ນແປດໜ່ວຍ, ຕຽງນອນສອງຊັ້ນເຈັດຕຽງ, ເຄື່ອງຮັບສັນຍານດາວທຽມກໍຄືຫ້າເຄື່ອງ ແລະ ກະກ່ອງຄວາມຈຳຂອງຄອມແມ່ນສອງກ່ອງ, ຜົງສີຂາວໃນຊອງສີດຳກໍຄືໜຶ່ງກ່ອງ ແລະ ຄອມພິວເຕີໂນ້ດບຸກແມ່ນ 27 ເຄື່ອງ, ຕູ້ເຊບໜຶ່ງໜ່ວຍ. ປັດຈຸບັນເປົ້າໝາຍທັງໝົດຖືກກັກຕົວໄວ້ຊົ່ວຄາວຢູ່ທີ່ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເພື່ອສືບສວນສອບສວນຂະຫຍາຍຜົນຫາຫົວໂປໂຕການ ແລະ ກະເຮັດໃຫ້ບັນຫາດັ່ງກ່າວມີຄວາມກະຈ່າງແຈ້ງຂຶ້ນມາ. ອັນນີ້ຄືໃນຂອງຂ່າວເນາະ ກໍຄືການປາບປາມສະແກມເມີໃນລາວໃນປັດຈຸບັນ ນັບວັນນັບດຸເດືອດ ນັບເຂັ້ມຂຸ້ນ ແລະ ກະຊັດເຈນຂຶ້ນໄປເລື້ອຍໆ. ຄາດວ່າເນາະ ອີກບໍ່ນານໜ້າຈະໝົດໄປເນາະ. ຈັ່ງໃດກໍຝາກເປັນຫູເປັນຕານຳກັນ ສຳລັບພໍ່ແມ່ປະຊາຊົນແຕ່ລະຄົນທີ່ວ່າຢູ່ໃນແຕ່ລະພື້ນທີ່ ຝາກເປັນຫູເປັນຕາສອດສ່ອງດູແລ ຖ້າວ່າມີສິ່ງທີ່ມັນຜິດປົກກະຕິ ຫຼືວ່າເຂົ້າຂ່າຍເລື່ອງຂອງການເປັນສະແກມເມີ ຫຼືວ່າການເຂົ້າການອອກມັນຜິດປົກກະຕິ ກໍສາມາດແຈ້ງເຈົ້າໜ້າທີ່ໃຫ້ເຂົ້າໄປກວດສອບໄດ້ເນາະ. ເຊິ່ງວ່າໂຕນີ້ຕ້ອງໄດ້ເຮັດຮ່ວມກັນ ຈຶ່ງເຮັດໃຫ້ມັນໝົດໄປໄວ. ແລະ ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຕອນນີ້ກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານມີຂໍ້ມູນບໍ່ພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວແບບຟຣີ. ຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າໃນລິງຂອງເຮົາໄດ້ເລີຍ. ທ່ານທີ່ວ່າຍັງລົງທະບຽນບໍ່ເປັນ ສາມາດກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.